ເຂົາເອີ້ນແມ່ຕູ້ສົມນ້ຳໜ້າແລ້ວບໍ່? ໄປດູຖູກເຂົາວ່າຢູ່ເຮືອນຫຼັງນ້ອຍຫຼັງໃຫຍ່. ພີ່ນ້ອງ ການທີ່ຢູ່ບ້ານຫຼັງນ້ອຍຫຼັງໃຫຍ່ນະ ຂ້ອຍຊິອະທິບາຍສູ່ຟັງເດີ. ຊັ້ນວ່າເຂົ້າໃຈພາສາລາວນຳກັນ. ບ້ານຫຼັງໃຫຍ່ຫັ້ນລະໜີ້ຫຼາຍ. ບໍ່ໄດ້ວ່າ ຄຳວ່າບ້ານຫຼັງໃຫຍ່ບໍ່ໄດ້ວ່າລວຍເດີ. ໄປຍຸໄປແຍ່ເຂົາ, ເຂົາເຮັດຢູ່ດີໆ, ເຂົາເຮັດຄລິບເຂົາດີໆ. ໄປດູຖູກເຂົາ, ຢ່າສູ່ດູຖູກເຂົາ, ຢ່າສູ່ເອົາຂໍ້ແມ້ມາອ້າງວ່າບ້ານຫຼັງໃຫຍ່ຕ້ອງລວຍ. ຢ່າໄປມອງຄົນແຕ່ທາງນອກ. ມີໃຜແດ່ມີບ້ານຫຼັງໃຫຍ່ບໍ່ໄດ້ເຮັດວຽກ, ນອກຈາກແຕ່ວ່າຖືກພາວເວີບອລເທົ່ານັ້ນ. ນອກຈາກແຕ່ວ່າຖືກລອດເຕີຣີທັງນັ້ນພີ່ນ້ອງ. ບ້ານນີ້ນະ ຊິແມ່ນຫຼັງນ້ອຍຫຼັງໃຫຍ່ກະຢ່າ, ມີບ່ອນຊຸກຫົວນອນລະໂອເຄໂລດ. ໂອເຄ, ສຳລັບຂ້ອຍຄືມີເງິນຢູ່ແບັງ, ໂອເຄ. ໂຕນີ້ສຳຄັນທີ່ສຸດ, ໂຕນີ້ສຳຄັນທີ່ສຸດ. ຖ້າວ່າມີເງິນຢູ່ໃນທະນາຄານ, ມັນບໍ່ຈຳເປັນວ່າບ້ານຫຼັງນ້ອຍຫຼັງໃຫຍ່, ຫຼັງໃຫຍ່ກະມີໜີ້ຫຼາຍ. ເອົາຊີ້ຊະ, ໄປດູຖູກເຂົາສົມນ້ຳໜ້າ, ເຂົາເອີ້ນມຶງແມ່ຕູ້. ວ່າຈັ່ງໃດນໍ? ຢູ່ລາວບໍ່ເປັນ. ວ່າເຮືອນຈັ່ງຊັ້ນເຮືອນຈັ່ງຊີ້. ຢ່າລືມໃດ໋ ຜູ້ໃດຢູ່ໂມບາຍໂຮມນີ້ ຂ້ອຍວ່າຜູ້ນັ້ນມີເງິນຂະໜາດເລີຍ, ມີເງິນເກັບຂະໜາດເລີຍ, ຂ້ອຍຊິເວົ້າເດີ. ຢ່າໄປດູຖູກເຂົາເດີ. ຄົນທີ່ຢູ່ບ້ານຫຼັງໃຫຍ່ລະ ຄົນນັ້ນທຸກທີ່ສຸດ.